ສະບາຍດີທ່ານຜູ້ຊົມ, ມື້ນີ້ບ່າວສັນຈິດຢາກຂໍໃຫ້ທຸກທ່ານທີ່ກຳລັງທໍ້ ຂໍເປັນກຳລັງໃຈເນາະ ວ່າຢູ່ຫວຽດນາມພວກເຂົາບໍ່ໄດ້ໂທດໂຊກຊະຕາ, ພວກເຂົາສູ້ກວ່າຄົນຫຼາຍໆປະເທດ. ເຖິງວ່າພວກເຂົາຈະບໍ່ມີຕົ້ນທຶນ, ບໍ່ມີກຳລັງຊັບ, ແຕ່ພວກເຂົາບໍ່ເຄີຍທໍ້. ບາງຄົນກະຫາບຂອງຂາຍ, ບາງຄົນກະໃຊ້ລົດຈັກກະຍານ, ບາງຄົນກະໃຊ້ລົດເຄື່ອງ, ແມ່ນບາງຄົນບໍ່ມີເຄື່ອງຫາບກະຍັງວາງຂາຍຕາມທ້ອງຖະໜົນ. ບ່າວຈຶ່ງຄິດວ່າ ຕົ້ນທຶນຊີວິດຂອງເຮົາມັນແມ່ນຫຍັງ? ພໍພິຈາລະນາໄປແລ້ວ, ຕົ້ນທຶນຊີວິດຂອງເຮົາ ມັນກໍຄືໂຕເຮົາເອງ ແລະ ຫົວໃຈທີ່ແຂງແກ່ງຂອງເຮົາ ທີ່ຈະສູ້ບໍ່ຍອມຖອຍ. ການເຮັດອາຊີບສຸດຈະລິດ ເຖິງມັນຈະບໍ່ລວຍ, ແຕ່ມັນກໍບໍ່ເຄີຍທີ່ຈະໄປເຮັດຜູ້ໃດເດືອດຮ້ອນ. ພຽງແຕ່ເຮົາຫາກິນຢູ່ໃນພື້ນທີ່ຂອງເຮົາ ແລະ ສູ້ຈົນກວ່າລົມຫາຍໃຈສຸດທ້າຍທີ່ຍັງຢູ່. ຂໍເປັນກຳລັງໃຈໃຫ້ທຸກຄົນຈົ່ງສູ້. ສະບາຍດີ.